ພີ່ນ້ອງ ຄົນຈີນມາຫາອັນກວດເບິ່ງແຮ່ ບໍ່ເງິນບໍ່ທອງເນາະ ຫາໄປທຸກບາດເລີຍພີ່ນ້ອງ ໄປທຸກບາດໄປທຸກທີ່ເລີຍ ພີ່ນ້ອງ ປະເທດຈີນຂອງແທ້ແລ້ວນີ້. ໂອ້ໂຕ ແບບນີ້ມັນເກີນໄປບໍ່ພີ່ນ້ອງ? ລ່າສຸດນະຄັບ ຈີນເນາະ ບຸກໄປຮອດກາງບ້ານ ທຸກຄົນຄິດເຫັນກັນຈັ່ງໃດ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວນະຄັບ. ລ່າສຸດພີ່ນ້ອງ ຈີນນະ ໜັກໄປໜ້ານະຄັບຜົມ. ລ່າສຸດເນ່ຍ ໄປຫາຕວດ ຫາຄົ້ນ ໄປຫາສະແກນນະຄັບ ເບິ່ງຄຳ ເບິ່ງທອງ ຮອດໝູ່ບ້ານ ໝູ່ບ້ານກໍຍັງບໍ່ເວັ້ນນະຄັບ. ທີ່ຜ່ານມາເຫັນແຄ່ແຖວປ່ານະຄັບ ໃນປ່າ ໃນດົງ ໃນພູເຂົານະ ກຸ່ມຫວຽດ ກຸ່ມຈີນເນ່ຍ ຈະພາກັນໄປສະແກນຫາທອງ ຖ້າເຈີ ເຂົາກໍຈະຂຸດເອົາ ດິນນາດິນສວນພໍ່ແມ່ພີ່ນ້ອງປະຊາຊົນນະຄັບ ຈົນບໍ່ເຫຼືອ. ຕົກມາປັດຈຸບັນນີ້ນະຄັບ ມັນໝົດໄປແລ້ວຕົງນັ້ນ. ເຂົ້າມານະຄັບ ຫາໃນໝູ່ບ້ານ ຖ້າສົມມຸດວ່າເຈີ ໝູ່ບ້ານນັ້ນກໍບໍ່ເຫຼືອ. ປາດໂທ້ ພີ່ນ້ອງ ອັນນີ້ບ່າວດຳເອງກໍງຶດນະຄັບ ເຮັດໄດ້ຂະໜາດນີ້. ແລ້ວຕໍ່ໄປຖ້າວ່າເຈີນະ ປະຊາຊົນເຂົາຊິຢູ່ກັນແບບໃດ? ອັນນີ້ນະ ອັນນີ້ກໍເຈົ້າໜ້າທີ່ນະຄັບ ເຈົ້າໜ້າທີ່ກໍບໍ່ເຫັນລົງມາເບິ່ງ ລົງມາຕວດສອບຫຍັງເລີຍນະ. ອັນນີ້ບ່າວດຳເອງກໍງົງນະຄັບ ວ່າເປັນຫຍັງຕ້ອງປ່ອຍໃຫ້ຫວຽດໃຫ້ຈີນມາເຮັດໄດ້ຂະໜາດນີ້ ຢູ່ໃນບ້ານເມືອງລາວຂອງເຮົາ. ທຸກຄົນນະຄັບ ພາບເມື່ອຕະກີ້ນີ້ກະມີພາບທີ່ວ່າຈີນມາສະແກນ ແລ້ວກະອີກພາບໜຶ່ງກໍຄືເປັນພາບທີ່ຈີນນະຄັບ ເຂົາລ່ອນທອງນະ ທີ່ວ່າໃຊ້ເຄື່ອງສີດນ້ຳນະຄັບ ຕັກໃສ່ນະ ມັນກໍຈະມີເຄື່ອງລ່ອນ. ໂອ້ໂຕ ພີ່ນ້ອງ ຄືບ່າວດຳເບິ່ງແລ້ວກະໂຄດຫົດຫູ່ໃຈເລີຍນະ. ຕໍ່ໄປນີ້ບ້ານເມືອງລາວເຮົາຊິເປັນແບບໃດນະ? ມີແຕ່ດຸມບໍ່ດຸມທອງທີ່ວ່າຫວຽດຈີນມາຂຸດນີ້ລະນະ ຈາກທີ່ແບບປ່າອຸດົມສົມບູນ ທຸກວັນນີ້ໝົດກັນເບິດແລ້ວຄັບຜົມ ທັງທອງ ທັງແຮ່ ທັງໄມ້ ຄືເອົາທຸກຢ່າງແລ້ວຄັບ. ຕອນນີ້ພີ່ນ້ອງ ເອົາເບິດທຸກຢ່າງແລ້ວ ບໍ່ເຫຼືອຫຍັງແລ້ວຄັບ. ຕໍ່ໄປນີ້ຊິເອົາຫຍັງນະ ມາເປັນຊັບພະຍາກອນ? ຕໍ່ໄປນີ້ນະຄັບ ປະເທດລາວເຮົານີ້ ມັນຊິເອົາຫຍັງມາເຫຼືອ? ບ່າວດຳເອງກໍງົງຄືກັນນະ ງົງວ່າເປັນຫຍັງຕ້ອງປ່ອຍໃຫ້ຫວຽດໃຫ້ຈີນເນາະ ມາເຮັດໄດ້ຂະໜາດນີ້. ຊັບພະຍາກອນຂອງລາວກໍຄວນທີ່ຈະອະນຸລັກໄວ້ໃຫ້ເປັນຂອງຄົນລາວ ປຽບກໍຄືທາງປະເທດໄທນະຄັບນະ. ປະເທດອື່ນນີ້ຈະມາເຮັດແບບນີ້ບໍ່ໄດ້ນະ ບໍ່ໄດ້. ຊັບພະຍາກອນໄທເຂົາເຈົ້າຕ້ອງຮັກສາໄວ້ໃຫ້ກັບປະຊາຊົນໄທເທົ່ານັ້ນ ເປັນຂອງຄົນໄທເທົ່ານັ້ນ. ແຕ່ວ່າປະເທດລາວນະຄັບ ເບິ່ງນຳກັນພີ່ນ້ອງ ເບິ່ງ ຄືສົງສານນະ ສົງສານພໍ່ແມ່ພີ່ນ້ອງປະຊາຊົນ. ຖ້າເກີດວ່າເຂົາໄປຕວດເຈີ ເຂົາໄປສະແກນພໍ້ນະ ຢູ່ໃນໝູ່ບ້ານແບບເນີ້ຍ ໝູ່ບ້ານນັ້ນຊິຢູ່ກັນແບບໃດ? ທຸກຄົນ ຊິໄປຢູ່ໃສບາດນີ້? ຊິໄປອາໄສຢູ່ໃສ? ທີ່ດິນທີ່ສວນນະ ປູກມັນ ປູກອ້ອຍ ປູກກາແຟນະຄັບ ກະໝຸ່ນໝົດລະ ເອົາໄປໝົດແລ້ວ. ຕອນນີ້ຍັງເຫຼືອຢູ່ດິນທີ່ວ່າປຸກບ້ານບາດນີ້ນະ. ຖ້າດິນປຸກບ້ານໝົດແລ້ວ ກະຈັກຊິພາກັນໄປຢູ່ໃສປານນີ້. ໝົດ ເບິດຄຳຊິເວົ້າແລ້ວຄັບ. ຕໍ່ໄປນີ້ຄືຊິພາກັນໄປຢູ່ໃສນະ? ຄິດເຫັນກັນຈັ່ງໃດທຸກຄົນ? ຄິດເຫັນກັນຈັ່ງໃດ? ຄອມເມັນກັນເຂົ້າມາແດ່ຄັບຜົມ. ຄືຫວຽດຈີນນະຄັບນະ ເຂົ້າມາຢູ່ໃນປະເທດລາວ ເຂົາບໍ່ເຄີຍເກງກົວຄົນລາວ ເຂົາບໍ່ເຄີຍເກງກົວກົດໝາຍລາວນະ. ອັນນີ້ໝໍລຳເອງກໍຢາກໃຫ້ເຈົ້າໜ້າທີ່ນະຄັບເນາະ ເຮັດໃຫ້ກຸ່ມຫວຽດກຸ່ມຈີນກຸ່ມເນີ້ຍນະ ເຮັດໃຫ້ເຂົາຢ້ານ ເຮັດໃຫ້ເຂົາກົວ ເພື່ອທີ່ຈະເຂົາບໍ່ກ້າເຮັດແບບນີ້ອີກ. ຄືທຸກມື້ນີ້ນະ ເຂົາມາເຮັດແບບນີ້ນະ ໄລ່ໃຈເຂົາເລີຍບາດນີ້. ເພາະວ່າຫຍັງນະຄັບ? ເພາະວ່າເຈົ້າໜ້າທີ່ເນາະ ບໍ່ໄດ້ລົງໄປຕວດສອບ ບໍ່ໄດ້ລົງໄປເບິ່ງນະ. ກໍຄວນທີ່ຈະມີກົດເກນ ຖ້າວ່າຂຸດໄດ້ ເອົ້າ ຂຸດໄດ້ສະເພາະຈຸດນີ້ ຈຸດນີ້ ຈຸດອື່ນຫ້າມໄປຂຸດ ຫ້າມໄປແຕະຕ້ອງ ຄືຊີ້ຈຸດໃຫ້ເຂົາເລີຍ. ຖ້າວ່າມັນອັນນັ້ນກໍໄດ້ ເອົ້າ ສະເພາະຈຸດນີ້ ຫ້າມເກີນນີ້ ຖ້າວ່າເກີນນີ້ ຫຼືວ່າໄປລັກລອບຂຸດບ່ອນອື່ນ ຈະດຳເນີນຄະດີ ຈັບ ດຳເນີນຕາມກົດໝາຍ ກໍວ່າກັນໄປແມ່ນບໍ່ລະນະຄັບ? ເພື່ອທີ່ຈະໃຫ້ຈີນກຸ່ມນີ້ນະ ໃຫ້ເຂົາຢ້ານນະຄັບ. ແຕ່ວ່າອັນນີ້ ປ່ອຍເລີຍຕາມເລີຍນະຄັບ ປ່ອຍເລີຍຕາມເລີຍ. ສຸດທ້າຍ ທັງໝົດແລ້ວຄັບພີ່ນ້ອງ ຈາກທີ່ເມື່ອກ່ອນນະ ປະເທດລາວນະຄັບ ທຸກຄົນໄປເຫັນກະສະອອນນະຄັບພີ່ນ້ອງ ເຫັນຊັບພະຍາກອນປ່າໄມ້ອຸດົມສົມບູນນະຄັບ ແຮ່ທອງ ເໝືອງ ໂອ້ຍ ພີ່ນ້ອງນະຄັບ ຄືເມື່ອກ່ອນນະ ເປັນຕາສະອອນອີ່ຫຼີນະ ຜູ້ໃດໄປເຫັນກະເປັນຕາສະອອນແມ່ນບໍ່? ແຕ່ທຸກວັນນີ້ນະຄັບ ບໍ່ເຫຼືອຫຍັງແລ້ວພີ່ນ້ອງ ໝົດກັນລະນະ ບໍ່ມີຫຍັງເຫຼືອແລ້ວ. ນີ້ລະພີ່ນ້ອງ ຄືຄົນລາວເຮົານະ ໄດ້ແຕ່ເບິ່ງຄົນຫວຽດຄົນຈີນເຂົ້າມາເອົານະ ໄດ້ແຕ່ເບິ່ງຄັບ ໄດ້ແຕ່ນັ່ງເບິ່ງ ພັບຕາຂະມິບຂະມິບ ບໍ່ສາມາດເຮັດຫຍັງໄດ້. ແຕ່ວ່າຄົນຫວຽດຄົນຈີນເຂົາຂົນໄປນະຄັບ ບ້ານເມືອງເຂົາລວຍເບິດແລ້ວ. ແຕ່ວ່າປະເທດລາວຂອງເຮົາ ຖ້າວ່າມັນມີນະ ຖ້າວ່າມັນມີ ເປັນຫຍັງເນາະ ເປັນຫຍັງແບບວ່າເຮົາຄືບໍ່ຂຸດເອົາ ແລ້ວກໍເອົາໄປຂາຍ ແລ້ວກໍເອົາເງິນນັ້ນນະ ມາບົວລະບັດຮັກສາປັບປຸງປະເທດລາວຂອງເຮົາພີ່ນ້ອງ. ຖ້າວ່າເຮັດໄດ້ແບບນີ້ນະ ປະເທດລາວຂອງເຮົານີ້ ປາດໂທ້ ພີ່ນ້ອງເອີຍ ຄວາມລວຍຄວາມຈະເລີນນີ້ນະຄັບ ບໍ່ຢາກຊິເວົ້າເລີຍ. ເພາະວ່າຫຍັງ? ປະເທດລາວຂອງເຮົາກໍບໍ່ໄດ້ໃຫຍ່ແມ່ນບໍ່? ປະເທດລາວນີ້ກໍບໍ່ໄດ້ໃຫຍ່ ບໍ່ໄດ້ກວ້າງປານໃດ. ຖ້າວ່າການທີ່ແບບປັບປຸງເນາະ ບົວລະບັດປະເທດ ບ່າວລຳວ່າມັນຄົງຊິບໍ່ຍາກເກີນໄປນະ ເພາະວ່າປະເທດບໍ່ໄດ້ໃຫຍ່ນະຄັບ ແບບທຸກຊອກທຸກມຸມນະ ເທຖະໜົນຄອນກຣີດນະຄັບ ນະ ອັນໃດທີ່ວ່າຊຸດໂຊມ ປັບປຸງຂຶ້ນມາ ເຮັດມັນເຫຼື້ອມໃສ ເຮັດໃຫ້ມັນແບບຈະເລີນຫູຈະເລີນຕາ ແບບນີ້ ບ່າວລຳເຊື່ອວ່າປະເທດລາວຂອງເຮົາໄປໄດ້ໄກແນ່ນອນເນາະ. ກະລອງຄິດນຳກັນພີ່ນ້ອງນະຄັບ ລອງຄິດນຳກັນ ລອງພິຈາລະນາໄປນຳກັນເນາະ. ຈັ່ງໃດກະຂໍຂອບຄຸນພີ່ນ້ອງ ຝາກກົດໄລກົດແຊໄປນະຄັບຜົມ ຂໍຂອບຄຸນຄັບ.